ໂດຍກາບສະບາຍດີເດີພີ່ນ້ອງເດີ ສະບາຍດີເບິດທຸກຄົນທີ່ເຂົ້າມາຮັບຊົມ. ມື້ນີ້ກະຫຼັງຈາກທີ່ຂວັດຖ່ານແລ້ວພີ່ນ້ອງ ມາຫາເລາະຫາຢູ່ຫາກິນອີກກ່ອນມື້ນີ້ ມາລຸ້ນເບິ່ງວ່າຊິໄດ້ຫຍັງ ບໍ່ໄດ້ກະມາປ່ຽນບັນຍາກາດພີ່ນ້ອງ. ຫຼັງຈາກທີ່ຂວັດຖ່ານມາ ຫາກະຂວັດຖ່ານແລ້ວ ໂຕບ່ອນເຮົາຂວັດນະ ເຮົາເກັບແລ້ວ ແລ້ວກະວ່າງພີ່ນ້ອງ ຕອນແລງນີ້ກະເລີຍມາຫາເລາະຂວ້າງແຮກ່ອນບັດນີ້. ມາທາງບ່ອນເກົ່າພີ້ແຫຼະ ເຄີຍຂວ້າງຢູ່ຫັ້ນເດ້ ເຄີຍມາເລາະຂວ້າງ ມັນເປັນຮ່ອງນ້ອຍໆ ພໍດີຝົນຕົກກະເລີຍຊິມາເລາະລອງເບິ່ງວ່າຊິມີບໍ່ ມາລຸ້ນເບິ່ງນຳກັນພີ່ນ້ອງ. ໄປເລາະຂວ້າງເບິ່ງກ່ອນ ຂວ້າງສອງບາດແລ້ວພີ່ນ້ອງ ບາດທຳອິດໄດ້ແຕ່ກະປູເດ້ ປູບາດນຳ ມີປານຳ ປາຄໍ່ນ້ອຍ ແລ້ວກໍກະປູໄດ້ຫຼາຍໂຕເຕີບ. ມາກະມາຄ່ຳໂພດ ຫາຂວ້າງແຮສອງບາດຊິຄ່ຳແລ້ວ ມາເລາະຂວ້າງເບິ່ງ. ອັນນີ້ປາກະໄດ້ ໂຕບໍ່ໃຫຍ່ປານໃດ ກະປູກະຫຼາຍໆ ເຕັມເລີຍ ມີແຕ່ກະປູ. ເຮົາປະໄວ້ດົນບໍ່ໄດ້ກະປູນີ້ ໃນອັນນີ້ຂາດພີ່ນ້ອງ ມັນຊິກັດອອກເລີຍ. ລອງປະເບິ່ງໂຕໜຶ່ງ ລອງເບິ່ງ ຂາດເລີຍ ແຮກະໄດ້ ມັນກັດອອກ. ເມື່ອຍປາເຮົາກະໄດ້ ແມ່ໄຂ່ຈັກນີ້ ປາດ ແຕ່ກະໂພດກະປູ ເຕັມເລີຍກະປູກະໄດ້ ເຕັມອາຍະ. ເບິ່ງເອົາປາກ່ອນ ນີ້ໂຕໜຶ່ງ ກະຫາກະເປັນກະປູ ເອົາກະປູອອກກ່ອນ ຫຼາຍແທ້ໆ ກະປູກະໄດ້. ອ້າວ ໂຕນີ້ພັດຄືອັນນັ້ນແຫຼະ ໂອ້ຍ ລືມເອົາອອກຈາກແຮ ຂວ້າງແລ້ວຖືກຂີ້ຫີນເພິ່ນພໍດີ ເຊັດກອງດອງ ເບິດແຮ ຄັນເຮົາບໍ່ປົດອອກນະ ມັນຫຼາຍ. ອອກມາ ອອກມາ ມີແຕ່ກະປູ ຂວ້າງສອງບາດໄດ້ຫຼາຍເຕີບກະປູ ຈັກມາແຕ່ໃສ ກະປູກະໄດ້. ເບິ່ງ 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 ເອະ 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 ປຸ ມັນກັດເລີຍ ປາຄາວດຽວໜຶ່ງກັດເລີຍ ນີ້ກະໄດ້. ຊິໄດ້ຫາແນວມາດາມລະ ຊິໄດ້ ຢູ່ໃກ້ທາງແດ່ພີ່ນ້ອງ ຊິໄດ້ຍິນສຽງລົດແດ່ເດີ. ສຽງລົດຢູ່ແຄມທາງພຸ້ນລະ ອັນນີ້ຢູ່ແຄມທາງ ກະປູກະໄດ້ ມີແຕ່ໂຕລະສ່ຳນີ້ແຫຼະ ໄຊສ່ຳນີ້ ຊິບໍ່ໃຫຍ່ປານໃດ. ມາເບິ່ງອີກກ່ອນ ເບິດລະບໍ່? ນີ້ຍັງຢູ່ ຄັນເຮົາບໍ່ເອົາອອກບໍ່ເບິດລະ ເຮົາໄປຂວ້າງບໍ່ໄດ້ ມັນບໍ່ແຕກ ກະປູມັນເກາະ. ເບິດແລ້ວບໍ່ບັດນີ້? ເບິດແລ້ວ. ປາດໂທ້ ຂວ້າງສອງບາດ ກະປູເປັນສິບ ປາໂຕໜຶ່ງ ຫຼາຍເຕີບ. ມາ ຫາເລາະຂວ້າງອີກກ່ອນ ຈະໄປໄມ້. ມັນນ້ຳຫຍ້າຫຍຸບ ພໍດີປົດຫຍ້າ. ຫາກະຂວ້າງແຮສອງສາມບາດ ບັດຄ່ຳປະແລ້ວບາດນີ້ ຄ່ຳໄວແທ້ໆ. ຫາກະເຫັນປາໂຕດຽວ ກະຫາກະປູ ກະປູນີ້ໄດ້ຫຼາຍເຕີບລະ ມັນຄ່ຳກ່ອນລະ. ບໍ່ເຫັນຫຍັງລະສ່ຳນີ້ພີ່ນ້ອງ. ກະໃນໂທລະສັບກະເປີດແຟລດກະຊິແຈ້ງແດ່ໜ້ອຍໜຶ່ງ ແຕ່ວ່າຕາເປົ່າເຮົານີ້ຢາກມືດໆລະ. ຂວ້າງແຮຫາກະໄດ້ຫວ່າງ 3 ບາດ ຫຼື 4 ບາດແຫຼະ ກະມັນຖືກແຕ່ກະປູ. ແຕ່ຊິກັບເມືອເຕົາຖ່ານກ່ອນບາດນີ້ ຫາເລາະກັບເມືອ ເພາະວ່າມັນຄ່ຳລະ ຂວ້າງໄປມັນກະບໍ່ເຫັນ. ໄດ້ໂຕໜຶ່ງ ປາກະໄດ້. ໂຕບໍ່ໃຫຍ່ ມັນກາຍເບິດລະປາ ເບິ່ງຊົງ ຢ້ານມັນກາຍຂຶ້ນເທິງເບິດລະ. ໂຕບໍ່ໃຫຍ່ ມາ ຍ່າງກັບເມືອກ່ອນບາດນີ້ ເລາະຫາກັບເມືອທາງເຕົາຖ່ານພຸ້ນແຫຼະ ມັນຊິມີຮ່ອງນ້ຳມີຫຍັງ ຝັງມານຳທາງ. ໄປບາດນີ້ ກັບ. ມັນເປັນຫ້ອງນ້ຳ ທາງເທິງພຸ້ນກໍຊິເປັນທາງລົດເພິ່ນທ່ຽວ. ຝົນຕົກກໍເລີຍຍ່າງມາເບິ່ງ ມາບັດຄືຊິແມ່ນປາມັນກາຍຂຶ້ນເບິດລະ ກໍເລີຍບໍ່ມີ. ບັນຍາກາດແລງໆ ພີ່ນ້ອງເອີຍ. ໄປຫາກິນກະບໍ່ທັນຊະພີ່ນ້ອງ ຫາຂວ້າງແຫສາມສີ່ບາດນັ້ນແຫຼະ ເພື່ອເຮົາສາງແຫ ເວລາມັນຂອງມັນເກາະກາງໄມ້ນະ ກະຄ່ຳກ່ອນ ເພາະວ່າໄປຄ່ຳໂພດ ວ່າຊິຢາກມືດໆມົວໆແດ່ເດີພີ່ນ້ອງເດີ. ຍ່າງເມືອທາງເຕົາຖ່ານພຸ້ນລະ ອັນນີ້ກໍໄດ້ ບັນຍາກາດຕອນແລງໆ ບໍ່ຢາກເຫັນຮອດໜ້າ ເລາະເມືອ ເປັນເດີ່ນ ເປັນທົ່ງນາເລາະໄປນີ້ກໍໄດ້. ໄປ ຍ່າງເມືອ ຍັງຍິນແຕ່ສຽງກົບສຽງຂຽດຮ້ອງນີ້ ນ້ອງສະໜັ່ນນີ້ ກະເຊີນທັນໄດ້ຄ່ຳ ໂຄມກະບໍ່ໄດ້ສາກພ້ອມ ຈັກຊິຫຸ່ງດົນປານໃດ ຈັກຊິໄຕ້ໄດ້ຫຼືບໍ່ ຢ້ານແຕ່ມັນເບິດໄຟແຫຼະ ເພາະວ່າເອົາມາໄຕ້ມື້ຄືນນີ້ ໄຕ້ລຸກເບິ່ງຖ່ານ ແລ້ວກະຝົນຕົກແດ່ ກໍເລີຍໄຕ້ດົນແດ່ ໄຕ້ລຸກມາຍໍຖ່ານ ເພາະຝົນຕົກຮຳມື້ຄືນນີ້ ຟ້າວເກັບ ເພາະວ່າຢ້ານມັນປຽກ ປຽກແລ້ວເພິ່ນຊິບໍ່ເອົາ. ຂະໜາດໂຕບ່ອນເຮົາຂວັດນະ ມັນຍັງປຽກ ເຮົາຂວັດແລ້ວມັນບາງ ບາດນີ້ເອົາອອກມາກໍຈົນໄດ້ຕາກໄວ້ດົນເຕີບ ຈັ່ງເກັບ ເພາະວ່າມັນປຽກ. ໄຄແຕ່ວ່າບໍ່ແຫ້ງປານໃດ ກໍປົນກັນກັບໂຕແຫ້ງ. ບັນຍາກາດທາງເມືອກະ ກ້ອງຫຼັງກະຊິແຈ້ງແດ່ຈັກໜ້ອຍ ໄຄກວ່າກ້ອງໜ້າຢູ່ ຕອນມືດໆ. ມັນເປັນຮ່ອງນ້ຳແບບນີ້ແຫຼະ ເວລາເຮົາມາສ່ອນກະພໍໄດ້ກິນຢູ່ ກົບຂຽດມັນລົງ. ທົ່ງນາເພິ່ນ ເພິ່ນພາຍເຂົ້າແຫຼະທາງເທິງພຸ້ນ. ມື້ກ່ອນໆນັ້ນເຫັນເຂົາ ປ້າບຸນ ເພິ່ນມາຮັບຈ້າງຫວ່ານເຂົ້າຢູ່ ເພິ່ນພາຍເຂົ້າ ຫວ່ານເຂົ້າຄາບໜຶ່ງບໍ ຫຼືເພິ່ນຫຼາຍແນວໃດແຫຼະ 70-80 ພັນນະເດ້ ເພິ່ນພາຍຮຽບຮ້ອຍ ເພິ່ນຄາດແລ້ວລະ. ສຽງຂຽດກະນອງຢູ່ ມັນຊິມີນ້ຳຂັງ ຝົນຕົກຄືນນີ້ ພໍດີຕົກໃສ່ເຂົ້າເພິ່ນ ກະຖ້ວມເລີຍທາງນີ້ ຖ້ວມໄຮ່ໜຶ່ງ. ວ່າຊິຂວ້າງເບິ່ງແຫ ພັດມັນຄ່ຳແລ້ວ ບໍ່ເຫັນຫຸ່ງຊ້ຳ ຂວ້າງໄປມັນກໍບໍ່ເຫັນ ກໍເລີຍບໍ່ໄດ້ຂວ້າງ ຍ່າງກັບເມືອກ່ອນ ຫາເບິ່ງເຕົາຖ່ານກ່ອນ ຢ້ານມັນລຸ. ນ້ອງລາຕີເພິ່ນເຂົ້າເມືອເຮືອນ ເຂົ້າເມືອສາກໄຟ ສາກແບັດໂທລະສັບ ແບັດມັນເບິດຂອງໃຜກະ ຢູ່ນອກນີ້ບໍ່ມີບ່ອນສາກ ສາກໄປໂຄມແດ່. ໄດ້ຍິນແຕ່ສຽງຂຽດນອງຢູ່. ມາຮອດລະບາດນີ້ ເທື່ອມາຮອດກໍພໍດີມືດ ບໍ່ເຫັນຫຸ່ງຄັກປານຫຍັງບາດນີ້. ຂັງປາໄວ້ກ່ອນໂຕໜຶ່ງນີ້ກະ ແລ້ວກໍກະປູກະຊິຂັງບໍ່ໄດ້ໃສ່ນ້ຳ ມີແຕ່ຫາພົດໄມ້ໃສ່ ບໍ່ໃຫ້ຕີນມັນອອກ. ເຮົາຂັງກະປູແລ້ວເຮົາຊິໃສ່ພົດໄມ້ ແຕ່ບໍ່ໃສ່ນ້ຳ. ຄັນເຮົາໃສ່ນ້ຳນີ້ ໂອກາດຊິບໍ່ລອດນີ້ຫຼາຍ. ເພິ່ນເວລາຂັງມັນບໍ່ມັກນ້ຳມັນໃດ ມັນຖ້ວມເພິ່ນໃດ ບໍ່ຢາກຍ່າງ. ຫຼາຍໂຕເຕີບ ຂວ້າງສາມສີ່ບາດນີ້ກໍພໍອອມຢູ່ໄດ໋ພຸ້ນ. ໂຕໃຫຍ່ ກຳໃຫຍ່ກໍມີ 20 ກວ່າໂຕ ຂວ້າງສາມສີ່ບາດ ຖືວ່າຫຼາຍຂະໜາດ. ມັນຫາກຄ່ຳກ່ອນ ມາ ລົງໄປເອົານ້ຳຢູ່ໜອງກ່ອນ. ທ່ານກໍຍ່າງກາຍມາເລີຍ ທັນໄດ້ເບິ່ງຊ້ຳ ຈັກມີຮອຍລຸຫຼືບໍ່. ມ້ຽນປູມ້ຽນຫອຍແລ້ວກ່ອນ. ທາງຂຶ້ນກໍໄດ້ ຊັນ ນ້ຳມັນຢູ່ລຸ່ມ ມັນກໍເລີຍໄດ້ລົງຕັກຍາກ. ນີ້ ລ້າງຊະກ່ອນຈັກໜ້ອຍ ລ້າງໃຫ້ຍັງທອງອອກ ລ້າງນ້ຳເປື້ອນອອກ. ລ້າງຂີ້ຕົມອອກກ່ອນ. ປານີ້ຊິຂັງໃສ່ອັນນີ້ເລີຍ ມີແຕ່ຊິຫາແນວປິດເອົາ ຊິໄຖໂຖນີ້ແຫຼະ ເພາະວ່າອັນອື່ນນະເອົາໄປໃສ່ຖ່ານໝົດແລ້ວ ຂັງປະໄວ້ເຜື່ອມີໝູ່ມັນ. ວິທີຂັງກະປູເຮົາກໍຊິໃສ່ພົດໄມ້ນີ້ແຫຼະ ກັນບໍ່ໃຫ້ຕີນມັນຫຼຸດ. ຖ້າມັນໄຕ່ເປົ່າໆ ແລ້ວຕີນມັນຊິຫຼຸດໄວ ຖ້າບໍ່ມີແນວເກາະນີ້. ໃບຫຍັງກໍໄດ້ ຖ້າມີໃບປະເພດແບບຕົ້ນທີ່ມັນກິນນະ ຕົ້ນມັນມັກ ກໍເອົາມາໃສ່ກໍໄດ້. ມັນຊິໄຕ່ກາງຄືນ ມັນຊິຈັບໄປຕາມກາງໄມ້ແຫຼະ ຄືກັບເຮົາໄປກ້ານເອົາເລີຍ. ໄຕ່ຂຶ້ນມາ ມັນຊິຍັງ ຖ້າເຮົາບໍ່ໃສ່ນີ້ບໍ່ໄດ້ດົນດອກ ຄາວດຽວ. ຖ້າກາງເວັນແຮງ ອາກາດຮ້ອນນີ້ແຮງໄວ ໂອກາດຊິບໍ່ລອດນີ້ຫຼາຍ. ປະໄວ້ນີ້ລະ ໄປເບິ່ງເຕົາຖ່ານກ່ອນບັດນີ້. ຍ່າງກາຍມາມັນມືດ ບໍ່ເຫັນຫຍັງ ບໍ່ມີໂຄມ ຫາກໍໄປເອົາໂຄມມາ. ປາ ຂີ້ເຫຍື້ອນີ້ຊິໄດ້ເກັບຈູດກ່ອນພີ່ນ້ອງເອີຍ ຫົກລະ ຕ້ອງເຮັດໄປນຳ ເກັບໄປນຳຊັ້ນແຫຼະ ບໍ່ເປັນຕາຢູ່ ມັນຫົກ. ນີ້ກະເກັບນຳກໍບໍ່ຢາກທັນ ເຮົາຈີກໃສ່ແລ້ວມັນກໍປິວໄປ. ອັນນີ້ຊິເປັນເສດທີ່ມັນເຫຼືອ ເປັນແບບໝອນມັນເດ້ ເຮົາບໍ່ໄໝ້ຊ້ຳ ໝອນມັນຢູ່ພື້ນ ບໍ່ເຄີຍໄໝ້ນະ ໝອນມັນນີ້ ອອກມາສະພາບເກົ່າ ສະພາບເດີມ ແລ້ວກໍຊິເປັນເສດມັນ. ທາງແມ່ເຖົ້າຢູ່ເຮືອນນະ ເພິ່ນມັກເທົ່າໃດ ເພິ່ນຢາກໄດ້ແບບນີ້ນະ ເພິ່ນໄປຜ່າໄວ້ເຮັດອ້ອຍໄຟ ອ້ອຍໄຟແລ້ວມັນຊິຕິດງ່າຍ ຊິຈູດງ່າຍ. ມັນໄດ້ຫຼາຍໆ ຈັ່ງຊິເກັບເຂົ້າເມືອໃຫ້ລາວ. ເພິ່ນຊິມັກຜ່າໄວ້ດອກ ເວລາເພິ່ນໜຶ້ງເຂົ້າ ດັງໄຟຄັກດອກ. ຫາເກັບຂີ້ເຫຍື້ອຈູດກ່ອນ. ໂອ້ ຖ້າບໍ່ເກັບນີ້ປິວໄປເຕັມເດີ່ນນີ້ກໍຊິຫາເກັບຍາກ ມັນລົມຕອນແລງ. ຊັກພາງນີ້ກໍຊື້ລຸ້ນນີ້ພີ່ນ້ອງ ມັນຈັ່ງໄດ້ຫຼາຍ ແລ້ວກໍທົນນຳ ແລ້ວກໍລາຄາບໍ່ແພງເດ້. ອັນນີ້ຊິເປັນຖ່ານເຫຼືອເພິ່ນຊື້ ເຮົາກໍຊິເອົາເຂົ້າໄປໄວ້ຢູ່ຮົ່ມພຸ້ນລະ ຢ້ານຝົນຕົກຮຳ. ຍັງສອບດຽວກໍເລີຍປະໄວ້ກ່ອນ ຊິໄດ້ເກັບໂຕນີ້ລະໄປຈູດເສດມັນ. ຖ້າປະໄວ້ອີກມື້ອື່ນກໍຊິກອງໃຫຍ່ຂຶ້ນອີກ ປິວໄປເຕັມນີ້ລະຄັບ ມັນລົມຄືຝົນຕົກມື້ແລງ. ຈູດກໍຊິບໍ່ໄໝ້ລະ ຊິຈູດກ່ອນບາດນີ້. ຈູດລະ ພໍດີຈູດໃສ່ກັບກາງນ້ຳເລີຍ ບ່ອນເຮົາຖາງອອກ. ມັນບໍ່ຈູດບໍ່ໄດ້ ປະໄວ້ນີ້ບໍ່ໄດ້ເລີຍ ແບບຂີ້ເຂັບແມງງ່ອນມັກເຂົ້າແຖວປ່າ ມັນຢູ່ໃກ້ປ່າຂອງເຮົາຢູ່. ບາງເທື່ອກະເຊົ້ານີ້ກະມາຢູ່ໃນກະສອບ ບ່ອນປະໄວ້ແຖວບ່ອນບ່າວເກັ່ງເກັບມາຈູດນີ້ແຫຼະ. ປະກະສອບໄວ້ອັນດຽວ ເພິ່ນວ່າເຂົ້າໄປຢູ່ຊ້ຳຂີ້ເຂັບກໍໄດ້. ອັນຕະລາຍຂະໜາດພີ່ນ້ອງ ມັນຢູ່ໃກ້ປ່າຄືວ່າຫັ້ນແຫຼະ ແລະຝົນຕົກມັນກໍມັກມາຂຶ້ນຢູ່ ມາເຂົ້າຊົດຢູ່. ປະໄວ້ແຖວມື້ນີ້ແຫຼະ ກະສອບອັນດຽວ ເກັບເຂົ້າບໍ່ເບິດ ຝົນຕົກປົບຝົນ ກະຫາກະເອົາເຂົ້າໄວ້ດອກ ແຕ່ວ່າອັນໜຶ່ງບໍ່ໄດ້ເອົາເຂົ້າ ເຂົ້າບໍ່ທັນ ຝົນໄລ່ກ່ອນ ເພາະວ່າຕື່ນເຊົ້າມານ້ອງລາຕີໄປສັ່ນເບິ່ງ ຊິໄປເກັບມາໃສ່ ເພິ່ນວ່າມີຂີ້ເຂັບຢູ່ ຄິດພໍ້ກໍເລີຍເກັບຈູດເບິດຊະ ມັນຈັ່ງສຳບາຍມື້ອື່ນ. ມີແຕ່ຊິເກັບເຄື່ອງອັນນີ້ໄວ້ກ່ອນບັດນີ້ ຊິແຫຼບໄວ້ກ່ອນ. ຝົນຕົກນີ້ບໍ່ໄດ້ເລີຍແຫຼະ ເພາະວ່າມັນມີຖ່ານມີຫຍັງຢູ່ຫັ້ນເດ້ ເຕັມຢູ່. ມັນກໍເອົາໄປຈູດເກັບໄວ້ກະປະໄວ້ແນວນີ້ ຈັກງູຈັກຂີ້ເຂັບເຂົ້າຊົນ. ເກັບຢູ່ຄູ່ມື້ ຫັດຫົກຢູ່ຄູ່ມື້ ພີ່ນ້ອງເອີຍ. ຄືວ່າແຫຼະ ເຮົາເຮັດວຽກ ຄັນບໍ່ເອົາອອກມາໃຊ້ພັດບໍ່ແລ້ວ. ເກັບໄວ້ກ່ອນ ມີແຕ່ຈັກທາງ. ລຸ້ນນີ້ມັນຊິໃຊ້ໄດ້ດົນເດ້. ເອົາໄປໄວ້ຢູ່ຕູບທາງບ່ອນນອນອີກພຸ້ນແຫຼະ ຖ່ານກິນກໍໄດ້ ເພາະວ່າມື້ຄືນນີ້ເຈີແລ້ວ ມື້ຄືນນີ້ຄິດວ່າມັນຊິບໍ່ຕົກ ກໍເລີຍປະໄວ້ນີ້ ສຸດທ້າຍແລ້ວແລ່ນມາເອົາຕອນຝົນມາ ເກືອບບໍ່ທັນ. ຮອບນີ້ກໍເລີຍຮູ້ວ່າມັນຊິຕົກ ມັນມັກຕົກຕອນແຈ້ງ ກໍເລີຍເກັບກ່ອນ. ເອົາໄປໄວ້ກ່ອນບາດນີ້ ດີກວ່າບໍ່ຈວດ ກະແປນໄປຫຼາຍເຕີບ. ໂອ້ ເອື້ອຍແອນນາເຫັນແຕ່ແສງໄຟບໍ່? ເພິ່ນເກັບຖ່ານ ພາກນະ ຜູ້ດຽວເພິ່ນ. ແມ່ເຖົ້າເພິ່ນເມືອນອນຢູ່ເຮືອນໃໝ່ເພິ່ນບໍ ເພິ່ນມາຄອຍຢູ່ພຸ້ນ ເພິ່ນນອນພີ້ຄືນໜຶ່ງສອງຄືນ ແລ້ວກໍເມືອພຸ້ນ. ເພິ່ນເກັບຖ່ານຜູ້ດຽວ ເກັບກາງຄືນເອື້ອຍນະ. ຫາອັດຖ່ານໄວ້ກ່ອນ ບ່ອນມັນຕຽມຊິລຸນີ້ ມັນຈັ່ງບໍ່ໄດ້ຍາກກາງຄືນ. ກາງຄືນລຸກຂຶ້ນມາເບິ່ງມັນບໍ່ລຸ ເຮົາກະນອນຕໍ່ສຳບາຍ. ຖ້າເຮົາບໍ່ອັດໄວ້ແນວນີ້ ຕຽມລຸເລີຍກາງຄືນ ຄວັນຂຶ້ນແນວນີ້ ອີກ 3-4 ຊົ່ວໂມງຕໍ່ໄປລຸ. ຄວັນແຮງຂະໜາດ ຍັງບໍ່ຫຼາຍປານໃດ ຂວັດມາໄດ້ເຄິ່ງໜຶ່ງລະ. ຫາກລຸບເຕົານີ້ ໃຫຍ່ຢູ່ ແຕ່ວ່າສ່ວນຫຼາຍມັນເປັນໄມ້ອ່ອນພີ່ນ້ອງ ໄມ້ແບບບໍ່ແກ່ນ ໄມ້ອາລາງບໍເພິ່ນເອີ້ນ. ແລະເວລາເຮົາຈູດແລ້ວ ມັນເປັນໄມ້ເກົ່າແລ້ວ ແລ້ວມັນກະຊິໄວ ຊິໄປໄວ ແລ້ວກະເຮັດໃຫ້ໂຕແກ່ກວ່າ ຫຼືວ່າແຂງກວ່ານັ້ນນານໄໝ້ ແຕ່ເພິ່ນນະຊິເປັນຂີ້ເຖົ້າກ່ອນ. ແຖມບັດຂີ້ເລື່ອຍໄໝ້ອີກນຳ ທາງໃນບໍ ກໍເລີຍຫົມກັນຢູ່ ກໍເລີຍເປັນຂີ້ເຖົ້າເບິດ. ຈັກຊິໄດ້ຈັກສອບ ມາຖ້າເບິ່ງບັດຂວັດເບິດພຸ້ນແຫຼະ ລຸ້ນໄປເລື້ອຍໆ. ກະດີກວ່າບໍ່ເຮັດພີ່ນ້ອງ ພໍໄດ້ໃຊ້ຢູ່ ພໍໄດ້ຊື້ນ້ຳຊື້ໃນ ມັນຕ້ອງມີຄ່າໃຊ້ຈ່າຍ ຕ້ອງດີ້ນລົນເຮັດພີ່ນ້ອງ. ບໍ່ຕິ ມີເວລາວ່າງເຮັດເບິດ ດີກວ່າຢູ່ຊື່ໆ. ທາງນີ້ກໍຄວັນອອກ ຊ່ວງກ່ອນຫັ້ນຄືຊິມັນຢູ່ເທິງພີ້ແຫຼະ ແລ້ວມັນໂຍບລົງເປັນຄືບໜຶ່ງລະ ກະຄືຊິໄໝ້ຫຼາຍເຕີບແລ້ວ. ມີແຕ່ມື້ອື່ນກໍຂວັດຕໍ່ໄປໄດ້ເລີຍແບບນີ້ ເພາະວ່າມັນໂຍບຫຼາຍແລ້ວ ປະໄວ້ຫຼາຍກະເປັນຂີ້ເຖົ້າຖິ້ມຊື່ໆ. ອັດໄວ້ແລ້ວບັດນີ້ ກະຄືຊິບໍ່ລຸດອກ ນ້ຳກະຫົດແດ່ແຫຼະ ຝົນຕົກຮຳອີກ. ແນວນີ້ແຫຼະພີ່ນ້ອງ ຊີວິດແຕ່ລະມື້ກໍໄດ້ ຖ້າເຮັດວຽກກະບໍ່ໄດ້ຖ່າຍຄລິບທາງອື່ນ ບໍ່ມີເວລາໄປ. ຄັນຄືໄປແນວນີ້ກະມາກະຄ່ຳລະ ໄປກະບໍ່ທັນຊ້ຳ ຫາຂວ້າງແຫສອງສາມບາດກະຄ່ຳກ່ອນ ກະລອງຍາດໄປເບິ່ງ ກະບໍ່ທັນຊ້ຳ ຄ່ຳກ່ອນ. ເກັບຖ່ານເບິດມື້ມື້ນີ້ ພາກັນເກັບຖ່ານເລີຍບໍ່ໄດ້ໄປ. ຖ່າຍຄລິບກະແຖວເກົ່າໆແຖວໃນແຫຼະພີ່ນ້ອງ ມັນກະຊິໜ້າເບື່ອແດ່. ຈັ່ງໃດກະຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ ອົດເບິ່ງໃຫ້ແດ່ເດີ. ໂດຍ ກະເລາະໄປເລາະມາແຖວນີ້ແຫຼະພີ່ນ້ອງ ເລາະແຖວເຕົາຖ່ານມື້ນີ້ແຫຼະ ອ້ອມແອ້ມມື້ນີ້ ກະຊິບໍ່ໄດ້ໄປໄກດອກ ເພາະວ່າມັນໄປໄກບໍ່ໄດ້ ຄັນເຮົາໄດ້ເຮັດວຽກໂຕໜຶ່ງແລ້ວ ເຮັດກະເຮັດໃຫ້ມັນສຸດເຜົາໃຫ້ມັນເບິດນີ້ແຫຼະ ກະຄືຊິບໍ່ດົນດອກ ຈັ່ງຍາດໄປຫາໂຕອື່ນນຳ. ຄືຊ່ວງກ່ອນກະເຜົາປະໄວ້ ຫວ່າງຊ່ວງຫຼັງໆ ບ່ອນຊ່ວງບ່ອນຊຸມບ່ອນເຮົາຂວັດອອກກ່ອນນີ້ ລຸພີ່ນ້ອງ ເປັນຂີ້ເຖົ້າເບິດ. ຍາດເວລາໄປຫາເຫັດຊ່ວງກ່ອນ ເຜົາໄວ້ ມັນກໍເລີຍບໍ່ຢາກໄປປານໃດ. ອັນໄດ້ເຮັດແລ້ວເຜົາຄັກໆນີ້ ມັນກໍຫຼຸບຄ່ານ້ຳມັນ ຄ່າເຫື່ອຄ່າແຮງເຮົາ ມັນບໍ່ເປັນຖ່ານ ເປັນຂີ້ເຖົ້າເບິດ. ກໍເລີຍອົດຢູ່ເຜົາກ່ອນ ຄລິບກໍຖ່າຍໄປແຖວນີ້ແຫຼະ. ກໍຂອບມຸກຂອບໃຈຫຼາຍໆ ທີ່ພໍ່ໆແມ່ໆເພິ່ນເບິ່ງໃຫ້ ເປັນກຳລັງໃຈໃຫ້ ເບິ່ງໃຫ້ທຸກຄລິບເລີຍ. ຢູ່ມືດໆຜູ້ດຽວພີ່ນ້ອງ ພໍດີນ້ອງລາຕີເພິ່ນເຂົ້າເມືອສາກໄຟໃຫ້ ເອົາໄວ້ເຍືອງກາງຄືນ. ໄຟດວງນີ້ມັນຊິເບິດແຫຼະ ມັນບໍ່ກ້າປານໃດ ບໍ່ຢາກຮຸ່ງ ເອົາໄວ້ພໍໄດ້ເຍືອງສຸກເສີນ ເຍືອງຊົ່ວຄາວ. ຊີວິດແຕ່ລະມື້ກະແນວນີ້ແຫຼະພີ່ນ້ອງ ຄັນໄດ້ຢູ່ໃສກະຊິຢູ່ຫວ່າງນັ້ນດົນເຕີບ ເພາະວ່າມັນຈຳເປັນຕ້ອງຢູ່ ຄັນເຮົາຈູດຖ່ານ ມັນກະໄປບໍ່ໄດ້ ເພາະວ່າຢ້ານມັນລຸ ຢ້ານຫຍັງ ກະຊິເສຍເວລາເຮົາເຮັດມາແດ່ ເສຍເຫື່ອເສຍແຮງ ເສຍນ້ຳມູກນ້ຳມັນ ເສຍເງິນທີ່ລົງທຶນໄປ ພີ່ນ້ອງ ກໍເລີຍເຜົາເອົາຈັບເຈືອຊະ ເຜົາຖ່ານກໍໄດ້. ຄັນຊິໄປກໍຢ້ານມັນລຸ ວົນວຽນຢູ່ແຕ່ເຕົາຖ່ານເດີພີ່ນ້ອງເດີ ຊ່ວງນີ້ ຢູ່ມານີ້ກະເຈັດມື້ແຫຼະ ເພາະວ່ານອນນີ້ຫ້າຄືນ ບ່າວເກັ່ງນອນເຝົ້າ ແລ້ວກະມື້ມາຖົມອີກກະສອງມື້ ພໍດີເປັນທິດໜຶ່ງແຫຼະ ຢູ່ນີ້ບໍ່ໄດ້ອອກໄປທາງໃດ ມີແຕ່ຊ່ວງກ່ອນຫາກະໄປທາງໝູ່ບ້ານພຸ້ນແຫຼະ ໄຊບູນພຸ້ນແຫຼະ ຊ່ວງກ່ອນ ທາງເຮືອນເອື້ອຍແຫຼມແດ່ ສ່ວນຊິໄປທາງນັ້ນດຸໆ ໄປຫາເຫັດຊ່ວງກ່ອນ ຊ່ວງນີ້ເລີຍບໍ່ໄດ້ໄປທາງໃດ ໄປຫາເຫັດຊ່ວງກ່ອນກະເຜົາໄວ້ ຈູດໄວ້ ມື້ແລກກໍໄປເລີຍ ມາແລ້ວເຕົາລຸບັກໃຫຍ່ໜຶ່ງ ຂາດເຄິ່ງ ກະຫຼຸບໄປຫຼາຍເຕີບພີ່ນ້ອງ ກໍຄືຊິເບິດໄປຫຼາຍສອບຢູ່ດອກ. ແນວນັ້ນລະ ຖ້າເຮົາໄປກໍໄດ້ ມັນກະບໍ່ພໍຖິ້ມພີ່ນ້ອງ ເສຍຖິ້ມຊື່ໆ. ຄັນບໍ່ໄປພັດໝູ່ໄປເຕັມ ເຮົາກໍຢາກໄປຄືກັນ ອອກໄປທາງນອກແດ່ ໄປຫາເກັບເຫັດ ເກັບເຫັດກະລາງເທື່ອກະພໍໄດ້ຂາຍແດ່ ກິນແດ່ ກະລາງເທື່ອກະໄດ້ຂາຍຫຼາຍເຕີບພີ່ນ້ອງ ຖ້າມື້ໃດມັນໄດ້ຫຼາຍ ກະແຍກໄປ ທາງນີ້ກະສ່ຽງໄປ ລາງເທື່ອມັນບໍ່ລຸກະ ເທື່ອມັນລຸກະຊ່າງມັນວ່າ ເຫັນໝູ່ໄປກະຢາກໄປນຳ ມັນມ່ວນພີ່ນ້ອງ ຄັນໄດ້ໄປຫາແລ້ວກະໄດ້. ຄືຊ່ວງນີ້ມັນບໍ່ອອກ ກະເລີຍໄດ້ເຜົາແຕ່ເຕົາຖ່ານ ວົນວຽນກ່ຽວໄປກ່ຽວມາ. ເອົາ ມີແຕ່ວ່າຄລິບນີ້ບ່າວເກັ່ງກະຊິຂໍຈົບຄລິບເດີພີ່ນ້ອງເດີ. ເປັນຈັ່ງໃດກະຝາກຕິດຕາມຮັບຊົມໃຫ້ເດີພີ່ນ້ອງເດີ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.